ເປີດບໍ່? ອໍ ເປີດຢູ່ ມີລົດຢູ່. ຮະ? ດຽວເຂົ້າຖ້ຳພີ່ນ້ອງ ຖ້ຳມັງກອນ. ເຂົ້າຖ້ຳມັງກອນພີ່ນ້ອງ ປີຄົນລະ 20 ພັນ. ໄອ້ສາວພິມເມື່ອຍບໍ່? ເອົາອີກແລ້ວ ແບບມື້ວານນີ້ແລ້ວ. ຍ່າງຂັ້ນໄດຄືແບບມື້ວານນີ້ອີກແລ້ວ. ຖ້ຳມັງກອນນະ ເບິ່ງກໍຄືຊິງຽບໆ. ແຄບ ຖ້ຳ ໂອເຄ ດຽວຂວາ ໄປ ປວດຂາຫວາ? ໂອ້ຍ ໄກໆ. ອໍ ມີຜານຳ. ອໍ ຫາເດັດດອກໄມ້ ເດັດດອກໄມ້. ໂອ້ ມີນ້ຳນຳ ຖືວ່າສະຖານທີ່ກ່ອນທີ່ເຮົາຈະຂຶ້ນເທິງບໍ່ຈັກ ທາງນີ້ບໍ່ຈັກ ກ່ອນທີ່ເຮົາຈະໄປຖ້ຳກອງລໍເນາະ ດຽວເຮົາມາລອງເຂົ້າຖ້ຳມັງກອນກ່ອນ. ນີ້ແມ່ນບໍ່ເຂົ້າຖ້ຳ? ໂອ້ ນ້ອຍໆໜຶ່ງ ວ່າມັນຄືຊິແພງ. ເປີດແຟລຊດູ. ໃຫ້ເຂົາເປີດເອງ. ເຈົ້າຊິເປີດນຳບໍ່? ນ້ອຍໆໜຶ່ງພີ່ນ້ອງ. ລະວັງມື່ນເດີ ໂໝບເດີ ຫົວເດີ ໂໝບເດີ. ໂອ້ ມີຢູ່ໄຟ. ໂອ້ຍ ພີ່ນ້ອງ ຕ່ຳອີ່ຫຼີ ຕ່ຳເນາະ. ລະວັງເດີ ສາວພິມ ລືມກະແຈລົດເມື່ອກີ້ພີ່ນ້ອງ. ໂອ້ ສຽງກ້ອງອີ່ຫຼີ ລະວັງຫົວເດີ. ໂອ້ ເປັນນ້ຳຖ້ວມເລີຍ. ກະຫຼັງຈາກທີ່ເຮົາໄດ້ລອດຖ້ຳເຂົ້າມາ ກະຖືວ່າຕ່ຳເຕີບພີ່ນ້ອງ ຕ້ອງໄດ້ກົ້ມເຂົ້າມາ ກະຢູ່ປະມານຢູ່ 100 ກວ່າແມັດ. ຫຼັງຈາກນັ້ນເຮົາກະຊິເຂົ້າມາໃນຫ້ອງໂຖງຫ້ອງຖ້ຳຂະໜາດກວ້າງຂະໜາດໃຫຍ່ເນາະ ຄວາມສູງຄວາມກວ້າງຢູ່ສະເລ່ຍຢູ່ປະມານ 50 ກວ່າແມັດພີ່ນ້ອງ. ແຕ່ວ່າບ່າວຈັນເຈົ້າເອງກະບໍ່ສາມາດເກັບພາບທີ່ວ່າຊັດເຈນອອກມາໃຫ້ທຸກຄົນໄດ້ເບິ່ງເທື່ອເນາະ ເພາະວ່າກ້ອງທີ່ບ່າວຈັນເຈົ້າຖືໄປກະພຽງແຕ່ເປັນກ້ອງໂກໂປ 7 ແລະກະກ້ອງໂທລະສັບມືຖືເທົ່ານັ້ນເນາະ. ແລະກະອີກຢ່າງກໍຄືແສງໄຟທີ່ເພິ່ນໄຕ້ໃຫ້ ມັນກໍບໍ່ຄ່ອຍຈະແຈ້ງຊັດເຈນເທື່ອ ກ້ອງເຮົາມັນກໍເລີຍບໍ່ສາມາດເກັບແສງເກັບພາບບັນຍາກາດໄດ້ຊັດເຈນ. ສະນັ້ນ ບ່າວຈັນເຈົ້າເອງກໍເລີຍເຂົ້າໄປຄົ້ນຫາຮູບພາບໃນອິນເຕີເນັດມາໃຫ້ທຸກຄົນໄດ້ເບິ່ງໃນບາງສ່ວນທີ່ວ່າສາມາດຫາໄດ້. ກໍຫຼັງຈາກທີ່ເຮົາໄດ້ຍ່າງເຂົ້າໄປຮອດຖ້ຳເນາະ ເຮົາກໍບໍ່ໄດ້ຢູ່ເຫິງພໍເທົ່າໃດ ເພາະວ່າພາຍໃນຖ້ຳມີແຕ່ເຮົາສອງຄົນເທົ່ານັ້ນ. ເຮົາກໍຮີບຂຶ້ນໄປຊົມວິວໃນຈຸດພອຍຕໍ່ໄປເນາະ ກໍຄືຢູ່ດ້ານເທິງຂອງພູຂອງໜ້າຜາໂຕນີ້ເນາະ ເພາະວ່າຖ້ຳໂຕນີ້ມັນກໍຊິຢູ່ເບື້ອງລຸ່ມ ແຕ່ວ່າມັນກໍຊິມີທາງຂຶ້ນອີກທາງໜຶ່ງເນາະ ສອດອອກຈາກຖ້ຳນີ້ ປີນໜ້າຜາຂຶ້ນໄປອີກປະມານ 400 ແມັດ ມັນກໍຊິໄປສອດຢູ່ທີ່ປາຍໜ້າຜາເນາະ ມັນຈະຊົມວິວແບບ 360 ອົງສາເລີຍພີ່ນ້ອງ. ຍ່າງປ່າ 400 ແມັດ ໄປຮອດຈຸດຊົມວິວ. ໂອ້ໂຫ ຈັບມື ຈັບມື ຈັບດີໆ. ຄັນໄດສັ່ນຫຼາຍເນາະ. ແບບກິນນອງຂາລົງເລີຍຢ້ານ. ຈັບໄວ້ດີມື ຂໍພາຍບໍ່ກະເປົາ ບໍ່ໜັກຈ້ະ ມາ ມາ. ເມື່ອຍນະ. ມາແລ້ວພີ່ນ້ອງ ມາແລ້ວ ສາວພິມມາແລ້ວ. ນີ້ຄືຕຶກມານີ້. Master Trekking 400 ແມັດ. ໂອ້ ທາງທີ່ເຮົາຈະໄປ ທາງທີ່ເຮົາຂຶ້ນມາ ສະພາບສາວພິມ. ຄືຍັງວ່າໃກ້ໆໜຶ່ງ ເຫັນຝຣັ່ງຣີວິວໃນຢູທູບ ຂຶ້ນແປັບດຽວ ໃກ້ໜຶ່ງ ມັນກໍຕັດເອົາ. ໃຜຊິໄປເອົາຄລິບຍາວ. ໂອ້ ເຂົາຕັດໃໝ່ນີ້. ມື່ນຂຶ້ນເດີພີ່ນ້ອງ ເບິດເລີຍ. ໂອ້ ບໍ່ໄຫວແມ່ນບໍ່? ສາວພິມບໍ່ໄຫວແລ້ວ ຈັບດີໆ. 400 ແມັດພີ່ນ້ອງ. ໂອ້ຍ ຍັງໂຫດ ຈັບດີໆ. ເຫັນຍັງບໍ່? ໂອ້ ຫາຍເມື່ອຍເລີຍ ທຸຍ ຫາຍເມື່ອຍ. ວ້າວ ມີແຕ່ໝອກ. ໂອ້ ຂຶ້ນໄປອີກໜ້ອຍໜຶ່ງ. ນອນໂລດ. ໂອ້ ສະພາບ ໂອ້ ວິວ 360 ອົງສາ. ເບິ່ງແດ່ ຊາວໄຮ່ ໄຮ່ເພິ່ນເຮັດໄຮ່ຢູ່ເທິງແຮງຄັກເດ້. ເຂົາບັດເຄີຍ ເຂົາບັດເຄີຍເນາະ. ເສັ້ນທາງເມືອງລຸ່ມພີ່ນ້ອງ. ໂອ້ ເສຍຢ່າງດຽວ ຄວັນ ໝອກຄວັນ. ອ້າວ. ຕອນນີ້ກໍຖືວ່າຂຶ້ນມາຮອດຈອມຖ້ຳ ຖ້ຳຫຍັງ? ມັງກອນ. ຖ້ຳມັງກອນ. ວ້າວ ຫຼັງຈາກທີ່ເຮົາຍ່າງຂຶ້ນມາ ເຂົາວ່າ ປະມານ 400 ແມັດ ລວມໆແລ້ວກະເກືອບຫຼັກພີ່ນ້ອງ. ມັນຊິງໍໃຫຍ່ງໍກວ່າເກືອບຫຼັກ ເອົາຂຶ້ນມາກໍຖືວ່າເກືອບຄຸ້ມ ແຕ່ກໍບໍ່ຄຸ້ມ ເພາະວ່າເອົາມາບໍ່ຖືກຊ່ວງ ຖືກຊ່ວງທີ່ມີຄວັນໄຟໝອກຫຼາຍດັ່ງທີ່ເຮົາເຫັນນັ້ນແຫຼະ. ຫຼຽວໄປໄກມັນກໍເຫັນທຳມະຊາດບໍ່ຊັດເຈນເນາະ. ແລ້ວກໍບໍ່ໄດ້ຖືນ້ຳຂຶ້ນມາ. ໂອ້ຍ ສາວພິມຈົນຊິເປັນລົມຕອນນີ້ ນັ່ງຊໍງໍ ນັ່ງຊໍກໍຢູ່ທົ່ງ ແຕ່ວ່າບໍ່ແມ່ນທົ່ງ ຢູ່ພູຢູ່ຜາ ແຕ່ວ່າເບື້ອງຝັ່ງນັ້ນ ພູຝັ່ງນັ້ນເນາະ ເອີ້ນວ່າຊາວໄຮ່ຊາວສວນ ໜ້າຈະເປັນຄົນມົ້ງເນາະ. ບໍລິຄຳໄຊຈະມີມົ້ງຫຼາຍ. ແມ່ນ. ແມ່ນ ຈະມີມົ້ງຫຼາຍ ຊາວມົ້ງ ເພິ່ນເຮັດສວນຢູ່ເທິງພູ. ດຽວບ່າວເຈົ້າຊິຖ່າຍເບິ່ງ ເພິ່ນເຮັດສວນຢູ່ເທິງພູ ເພິ່ນຂຶ້ນໄປໄດ້ຈັ່ງໃດ? ເພິ່ນເຮັດສວນ ປູກຈອມພຸ້ນ ປູກມັນ ປູກ ມັນ ປູກຫຍັງ ວິວຢູ່ນີ້ເກືອບວ່າ 360 ອົງສາເນາະ ເກືອບ. ເບື້ອງຫຼັງກໍຊິເປັນທາງ ຕໍ່ໄປເຮົາກໍຈະເດີນທາງໄປນາຫີນເລື້ອຍໆ ມີແຕ່ວ່າຟ້າວລົງ ເພາະວ່າຕອນນີ້ 12 ໂມງເຄິ່ງແລ້ວເນາະ. ຝາກທຸກຄົນກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບາດທ່ຽວກັບຈັນເຈົ້າ ແລ້ວກະສາວພິມເຮົາມື້ນີ້ ທັງເບິດເງິນທັງເມື່ອຍ ທັງເບິດເງິນ ທັງໄດ້ປະສົບການ ທັງເມື່ອຍ ທັງໄດ້ປະສົບການ. ບໍ່ຮູ້ວ່າປີໃດເຮົາຈຶ່ງຊິໄດ້ມີໂອກາດມາແບບນີ້ອີກເນາະ. ອາດຈະເຖົ້າແລ້ວກໍມາອີກຄັ້ງອາດຈະມີເນາະ ຫຼືວ່າຖ້າເຮົາຫາເງິນເກັບເງິນໄດ້ ບາງທີອາດຈະມາຄັ້ງໜຶ່ງໃນຊີວິດເຮົາ. ຖືວ່າມາຢູ່ຈຸດທີ່ເຮົາບໍ່ເຄີຍມາ ມັນກໍເປັນອີ່ຫຍັງທີ່ສວຍງາມຢູ່ແລ້ວ. ຖ້າເປັນຈຸດທີ່ປະຊາຊົນເພິ່ນຢູ່ທຸກມື້ ທຸກມື້ ເພິ່ນເຫັນທຸກມື້ ທຸກມື້ໃນສິ່ງນີ້ ມັນກໍເປັນອີ່ຫຍັງທີ່ທຳມະດາເນາະ ເພາະວ່າເພິ່ນເຫັນຢູ່ທຸກມື້ ທຸກມື້ ມັນບໍ່ມີຫຍັງ Amazing ມັນບໍ່ມີຫຍັງພິເສດ. ແຕ່ສຳລັບຄົນຕ່າງຖິ່ນຄືເຮົາ ມາເຫັນສິ່ງທີ່ເຮົາບໍ່ເຄີຍເຫັນໃນສະຖານທີ່ເຫຼົ່ານີ້ ມັນກໍເປັນຫຍັງທີ່ ໂອ້ Amazing ສວຍງາມ ຖືວ່າໜ້າຄົ້ນຫາ ໜ້າເກັບພາບເປັນຄວາມຊົງຈຳ ບໍ່ຫຼາຍກໍໜ້ອຍ. ໄປ ເຮົາລົງ. ຂາລົງ ສາວພິມຂາລົງ ຄ່ອຍໆ ຄ່ອຍໆ ໃຈເຢັນໆ ຈັກໜ້ອຍໜ້າມືດ. ອັນນີ້ເດັກຫີນນີ້ສຳຄັນ ຫີນນີ້ ຫົວຕ່ຳນີ້ ເລືອດອອກຈວດ ເພາະວ່າມັນຄົມ. ສາວພິມໄປກ່ອນນະ ໄປ ຄ່ອຍໆ ເຮົາບໍ່ທັນໄດ້ໄລ່ເຄິ່ງທາງຊ້ຳ ຂາລົງ ຂາຂຶ້ນກໍພໍແຮງແລ້ວ. ຖ້ຳມັງກອນ ມື້ນີ້ຕ້ອງວາງເທົ້າວາງຕີນໃຫ້ໝັ້ນຄົງ ຈຶ່ງຄ່ອຍກ້າວໄປເນາະ. ສົມມຸດວ່າສັ້ນຂາພິກ ລົງມາດົມແລ້ວເຢັນເນາະ ພັດເຢັນພີ່ນ້ອງ. ຄືວ່າຢູ່ເທິງມັນແດດ ແຕ່ບໍ່ມີລົມ. ວ້າວ ເຂົ້າໜ້ອຍດຽວນີ້. ໂອ້ຍ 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 ຄ່ອຍໆ ເດີ ບໍ່ໄດ້ເຂົ້າເດ້ເຮີ້ຍ. ມີສະດິງຢູ່. ໂອ້ ບໍ່ໄດ້ເຂົ້າອີ່ຫຼີ. ໂຊກດີ ໂຊກດີ ໂຊກດີທີ່ມາທາງໃໝ່. ໂອ້ ຈັບສະດິງ. ໂອ້ຍ ເບິດຂາພີ່ນ້ອງ. 12 ໂມງແລ້ວ ບໍ່ທັນໄດ້ກິນເຂົ້າ ບໍ່ທັນໄດ້ຮອດໃສ. ບໍ່ເຂົ້າກໍຍາກຄືກັນນະເນາະ ແຕ່ກໍໄຄເນາະ ບໍ່ກົ້ມບໍ່ໄກເນາະ ມັນບໍ່ໄກເນາະ. ບໍ່ໄກ. ເອີ ໄດ້ຍິນສຽງລົດເພິ່ນ. ເອີ ຮອດແລ້ວບໍ່? ເອີ ເຮົາບໍ່ລົງອັນນັ້ນເລີຍເນາະ ເຮົາບໍ່ລົງຖ້ຳເນາະ ບໍ່ລົງຂັ້ນໄດເນາະ ເຮົາລົງເຮືອນ ເຮົາລົງຫຼັງບ້ານເລີຍເນາະ. ໂອ້ ຂຶ້ນທາງນີ້ກໍໄດ້ດອກ ຄັນຄົນໄປຫາປູຫາປາ. ເຮົາບໍ່ຮູ້ເນາະ ຂຶ້ນທາງນັ້ນເນາະ ເສຍເງິນເນາະ. ນີ້ມາເຮືອນເຂົາ ໄປບ່ອນໃດບາດນີ້ເຮືອນ? ຫານມັນຢູ່ໃສກະ? ຂວາມືມັນ ເພາະວ່າໂຕນີ້ມັນເບກອອກມາ. ແມ່ນບໍ່? ເອີ ແມ່ນຊະບໍ່? ແມ່ນບໍ່? ໄປໆ ຍ່າງໄປກ່ອນ. ເຂົ້າແລ້ວ ເຂົ້າທາງເບື້ອງຫຼັງເຮົາ ເບື້ອງຂ້າງເຮົາເປັນພູຜາທຳມະຊາດທີ່ສວຍງາມ. ຕອນໝູເດືອມາແຕ່ທ່າດັງ ຄັນຫວັງຮ້ານອາຫານບໍ່ໄດ້ກິນ.